ນະ. ນີ້ ອ້າຍເພິ່ນຢູ່ນີ້ ເຮືອນເພິ່ນນີ້ຢູ່ນີ້ ນີ້ໆ ເຮືອນໃກ້ໆນີ້ນະ ໂຕໃຫຍ່ໆເລີຍພີ່ນ້ອງ ອ້າຍໝອນນີ້. ເພິ່ນກໍເມື່ອກ່ອນກໍຍັງມາຊ່ວຍເຮົາໄດ້ນີ້ ເພິ່ນກໍມາເຮັດປະຕູຮູ ອັນນ່າ ບານປ່ອງຢ້ຽມປະຕູໃຫຍ່ ເພິ່ນກໍເຂົ້າໃຫ້ນີ້ ອ້າຍເພິ່ນນີ້ແຫຼະ. ໄຮ່ກາງນາເນາະ ນີ້ ເບິ່ງເຂົ້າບັກງາມໆ ພີ່ນ້ອງເອີຍ ປ້າ ເຂົ້າກ້ານະ ເຫັນບໍ່? ນີ້ ຜູ້ໃດເປັນແຊເປັນສາວກໍຍິ້ມໃສ່ກ້ອງແດ່ເດີ ເພື່ອໃຫ້ພີ່ນ້ອງໄດ້ເບິ່ງ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ຕອນນີ້ເວລາປະມານ 7 ໂມງປາຍ 8 ໂມງຫຍັງນີ້ລະ ບ່າວຈັນຊິພາພີ່ພານ້ອງໄປເບິ່ງເຂົາເຈົ້າດຳນາໄຖນານະ ເພາະວ່າບ່າວຈັນບໍ່ເຄີຍເຮັດແໝພີ່ນ້ອງເອີຍ ບໍ່ເຄີຍເຮັດ ບໍ່ເຄີຍໄຖ ແລ້ວບໍ່ເຄີຍດຳນາ. ແລ້ວກໍຈະເອົາພາພີ່ພານ້ອງໄປເບິ່ງເຂົາເຈົ້າໄຖນາເນາະ ກໍຫຼາຍພາກສ່ວນ ຫຼາຍບ່ອນ ຫຼາຍທີ່ ທັງພີ່ນ້ອງຝັ່ງລາວ ຝັ່ງໄທ ສ່ວນຫຼາຍແມ່ນພາກກາງ ພາກໃຕ້ນະແມ່ນເຂົາເຈົ້າເຮັດນາເນາະ ທາງພາກເໜືອຂອງບ່າວຈັນນະແມ່ນເຮັດນາ ເຮັດໄຮ່ພີ່ນ້ອງເອີຍ ເຮັດໄຮ່ ບໍ່ໄດ້ເຮັດນາ. ແລ້ວບ່າວຈັນກໍຈະໄປເບິ່ງເຂົາກ່ອນພີ່ນ້ອງ ເພາະວ່າເຮັດຢູ່ຫຼັງເຮືອນຂອງບ່າວຈັນນີ້ແຫຼະ. ໄປ ພີ່ນ້ອງຈະພາໄປເບິ່ງ ຜູ້ໃດທີ່ວ່າເຄີຍເຮັດເຄີຍສ້າງກໍຂໍໂທດອະໄພເດີພີ່ນ້ອງ ບ່າວຈັນບໍ່ໄດ້ໄປເຫັນ ບໍ່ໄດ້ເບິ່ງ ກໍເລີຍຈະພາພີ່ນ້ອງໄປເບິ່ງຊື່ໆ ພີ່ນ້ອງເອີຍ. ໄປເບິ່ງກັບບ່າວຈັນ ເຂົາກຳລັງໄຖຢູ່ ຄົນຫຼາຍເຕີບໄດ໋ ເຫັນຢູ່. ໄປ ພີ່ນ້ອງ ບ່າວຈັນຈະພາພີ່ນ້ອງໄປເບິ່ງເດີ ເຂົາໄຖນາໄດ໋ພີ່ນ້ອງເອີຍ. ເຮົາບໍ່ເຄີຍ ນີ້ ບໍ່ເຄີຍເຮັດນາໄດ໋ ບ່າວຈັນບໍ່ເປັນກໍ ນີ້ພີ່ນ້ອງ ເຮົາຈະໄປຖາມສະບາຍດີເບິ່ງ. ພີ່ນ້ອງເຂົາໄຖນາເດ້ ນີ້ ໂອ້ ເຮົາບໍ່ເຫັນຈັກເທື່ອໄດ໋ເຮົານີ້. ສະບາຍດີ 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 ສະບາຍດີ. ໂອ້ ຂໍອະນຸຍາດຖ່າຍນະ ຖ່າຍຄລິບລົງຢູທູບເດີ ເພາະວ່າເຮົາບໍ່ເຄີຍເຮັດນາ. ໂອ້ ຄືວ່າເຄີຍເຫັນຢູ່ເນາະ. ໃນພີ່ນ້ອງເຂົາເຈົ້າ ເພາະວ່າຊ່ວງນີ້ກໍເປັນລະດູການທີ່ວ່າກຳລັງໄຖນານະ ເຮົາກໍບໍ່ເຄີຍເຮັດ ລະເອົາບັນຍາກາດຕອນເຊົ້ານະມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ນີ້ ເພິ່ນໄຖນາເນາະ ອັນນີ້ ມື້ນີ້ນີ້ຈະມາດຳນາຢູ່ນະ ໄຮ່ເຮົາໝົດແມ່ນບໍ່ພໍ່ເນາະ? ໂອ້ ແຕ່ຄັກໆໆ ພີ່ນ້ອງເບິ່ງແມ່ ຫຼາຍຢູ່ ຄົນເຕີບພີ່ນ້ອງ ມື້ນີ້ນະ. ອັນນີ້ແມ່ນໝົດແມ່ນບໍ່? ອໍ ນີ້ ເຂົາໄຖພີ່ນ້ອງ. ຈຸດນັ້ນກໍແມ່ນ ບ່ອນນັ້ນທີ່ວ່າກຳລັງລົກເຂົ້າກ້າຢູ່ເດ້ ຈຸດຳກໍມີ ກຳລັງໄຖຢູ່ກໍມີເລີຍ ກຳລັງເອົາເຂົ້າກ້າທີ່ມາວາງລົງຫັ້ນນະ ໄຮ່ນາຫັ້ນກໍມີພີ່ນ້ອງນີ້. ໂອ້ ໂອ້ ປີນີ້ນະ ອັນ ຈຸອ້າຍມາເຮັດແລ້ວເນາະ ແຕ່ລະປີຜ່ານມານີ້ ພໍ່ຕູ້ນີ້ໄດ້ເຮັດເດ້. ໂອ້ ແມ່ນຫວາ? ແມ່ນ ຕູ້ນີ້ແຫຼະ ຕູ້ນີ້ນະ ຢູ່ບ່ອນນີ້ນະ ເຮືອນລາວກໍຢູ່ນີ້ແຫຼະ ແຕ່ວ່າບໍ່ມາເຮັດເນາະ ຂໍນຳເພິ່ນມາເຮັດຫວາ? ແມ່ນ ເຊົ່ານຳເພິ່ນ. ໂອ້ ເຊົ່ານຳເພິ່ນເນາະ ແຕ່ວ່າເພິ່ນກໍວ່າຢູ່ວ່າບໍ່ແມ່ນອັນນ່າຂອງລາວ ແຕ່ຕາມຂ້ອຍຖາມອັນນ່າ ພີ່ນ້ອງຢູ່ໃນເມືອງພຸ້ນ ໄດ້ຍິນວ່າແນວນັ້ນ ແລ້ວກໍລາວກໍແບບເຊົາເຮັດຫັ້ນແຫຼະ ແຕ່ວ່າປີນີ້ເພິ່ນເຊົາເຮັດບໍ່ຈັ່ງໃດ ຈັ່ງວ່າຄືວ່າປີນີ້ມາເຮັດມີຄົນໃໝ່ຫັ້ນນະ ມີຈຸອ້າຍຫັ້ນນະ. ໂອ້ ເຂົ້າດີໄດ໋ ຢູ່ນີ້ກໍລາວເຮັດແຕ່ລະປີກໍໄດ້ ດີ ງາມ ແຖວອັນນ່າ ກ້ອງເຮືອນຂ້ອຍຫັ້ນນະ ຄືວ່າບໍ່ ເອົາ ບັນຍາກາດຕອນເຊົ້າພີ່ນ້ອງເອີຍ ນີ້ ໄປ ເຮົາກໍຍ່າງເລາະໆໄປເບິ່ງກ່ອນ ຖ່າຍຄລິບ ຂໍອະນຸຍາດຖ່າຍຄລິບ. ອໍ ອໍ ມາດຳນາບໍ່? ສະບາຍດີ ດຳນາບໍ່? ໂອ້ ມື້ນີ້ພີ່ນ້ອງເຮົາຫຼາຍເນາະ ພີ່ນ້ອງເຮົາຫຼາຍເນາະ ມາດຳນາເນາະ ຜູ້ໄຖກໍມີ ຜູ້ດຳກໍມີ ຜູ້ລົກກ້າກໍມີ. ໂອ້ ຂ້ອຍຢູ່ເຮືອນເບິ່ງມາວ່າເປັນຕາສະອອນ ເຮົາບໍ່ເຄີຍເຮັດນັ້ນນະ ເຮົາບໍ່ເຄີຍເຮັດນາ ໄຖກໍບໍ່ເປັນ ດຳກໍບໍ່ເປັນເວາະ ແຕ່ກີ້ເຮົາກໍມັກເຮັດໄຮ່ເດ້ ຜູ້ໄຖກໍໄຖ ຜູ້ດັນ ຜູ້ດັນນະ. ແມ່ນໆໆ ອໍ. ນີ້ເບິ່ງແມ່ພີ່ນ້ອງ ເບິ່ງແມ່ບັນຍາກາດຕອນເຊົ້າ ເຂົາເຈົ້າມາດຳນາ ໄຖນາພີ່ນ້ອງເອີຍ ຫຼົກເຂົ້າກ້າກໍມີເດ້ ເບິ່ງແມ່ເປັນແຖວຢູ່ພຸ້ນລະພີ່ນ້ອງ. ຢູ່ພຸ້ນກໍດຳຢູ່. ໂອ້ ຄັກເດ້ເຮີ້ຍ. ນີ້ເຫັນບໍ່ພີ່ນ້ອງ? ນີ້ທາງນັ້ນກໍ ນີ້ ອໍ ສະບາຍດີແມ່ເອີຍ ດຳນາເນາະ. ໂອ້ ດຳນາ ດຳນາ. ອ້າວ ແມ່ນແມ່ຕູ້ມາດຳນານີ້ ມາດຳນາຊ່ວຍເຂົາຫວາ? ຈ້າງດຳຫວາ? ເທົ່າໃດເກາະ? ແມ່ນບໍ່? ໂອ້ ຄິດວ່າແມ່ນໃຜຊັ້ນແຫຼະ. ໂອ້ ພີ່ນ້ອງ ອັນນີ້ແມ່ນຄົນເຮົາຮູ້ຈັກກັນ ເຮືອນເພິ່ນຢູ່ນີ້ພີ່ນ້ອງເອີຍ. ນີ້ໆໆ ເຮືອນອັນນ່າ ຜູ້ຂາຍເຫຼົ້າອັນເດ້ພີ່ນ້ອງ ຜູ້ຂາຍເຫຼົ້າ ຕົ້ມເຫຼົ້າ ເຫຼົ້າໄຮ ເຫຼົ້າສະທູ ພີ່ນ້ອງເອີຍ ເຫຼົ້າຂຽວເພິ່ນຕົ້ມເລີຍ. ເພິ່ນມີໄດ້ເຫຼົ້າຂາວພີ່ນ້ອງຢູ່ພຸ້ນ ຄັນວ່າມາທາງນີ້ນີ້ ແວ່ເຂົ້າມາ ມີເຫຼົ້າດອງຢາເພິ່ນກໍຂາຍຄືກັນເນາະ ພີ່ນ້ອງເນາະ. ນີ້ ເອົາບັນຍາກາດໃນຕອນເຊົ້າ ພວກນະກຳລັງໄຖນາດຳນາ ຫຼົກກ້າກໍມີ ແລ້ວກໍໃຫ້ພີ່ນ້ອງໄດ້ຊົມກໍ ໂອ້ ຫຼາຍເຕີບພີ່ນ້ອງ ເບິ່ງນີ້ ກຳລັງເຮັດບາດນີ້ນະ ມື້ໜ້າເປັນເຂົ້າອີກເຕີບບາດນີ້ນະ. ນີ້ພີ່ນ້ອງ ພີ່ນ້ອງນີ້ ໂອ້ຍ ເພິ່ນກໍດຳໄປທັງທີ່ເດ້ເນາະ ແຕ່ບ່າວຈັນເຮັດໄດ້ຢູ່ ໜ້າຈະຊ້ານະ. ນີ້ ເພິ່ນກໍດຳ ພີ່ນ້ອງເອີຍ. ຄັນຜູ້ໄວກໍລຶ້ງ ແລ້ວກໍເຂົາເຮັດໄວໄດ້ພີ່ນະ ປອກແປັກປອກແປັກກໍ ເຮົາຜູ້ບໍ່ເປັນນີ້ ປານກັບຫອຍໄຕ່ຫັ້ນແຫຼະ. ບັນຍາກາດຢູ່ທົ່ງຢູ່ທ່າ ປະມານ 8 ໂມງປາຍພີ່ນ້ອງ ດຽວນີ້ນະ 8 ໂມງ 8 ໂມງປາຍນີ້ແຫຼະພີ່ນ້ອງເອີຍ. ນີ້ ໂຕນີ້ກັບໂຕເທິງນີ້ອັນດຽວກັນບໍ່ເອີຍ? ນັ້ນໆ ເຂົາໄຖໄດ້ໂຕນີ້ໄດ້ ບໍ່ ຄົນລະເຈົ້າ ຄົນລະເຈົ້າເນາະ. ພີ່ນ້ອງ ອັນນີ້ກົງກັນຂ້າມທາງນີ້ແມ່ນເຈົ້າໜຶ່ງກຳລັງໄຖຢູ່ນະ ອັນນັ້ນກໍເປັນເຈົ້າໜຶ່ງກຳລັງໄຖຢູ່ນີ້ ພີ່ນ້ອງເຫັນບໍ່ເນາະ. ທາງນັ້ນກໍດຳນາຄືກັນພີ່ນ້ອງ. ພໍເຂົ້າລະດູການດຳນາໄດ້ເດ້ບັດນີ້ ຝົນຕົກຫຼາຍມື້ຕໍ່ ຫຼາຍວັນຕໍ່ເນື່ອງແລ້ວກໍ ເຫັນເຂົາເຈົ້າຫຼົກຫຼາຍມື້ຢູ່ ໂຕນັ້ນກໍກ້າເຂົາເຈົ້າກໍຫຼາຍໄດ໋ພີ່ນ້ອງເອີຍ. ນີ້ນະພີ່ນ້ອງ ເພາະວ່າເຮົາບໍ່ເຄີຍໄດ໋ ກຳລັງໄຖໄດ໋ ໂຕໜຶ່ງກໍໄຖ. ເຮົາບໍ່ເຫັນເລີຍ. ແມ່ນເປັນໄດ ນີ້ພີ່ນ້ອງ ເລີຍ. ຄືຈະສະບາຍເນາະ ຊ່າງໄຖເນາະ ເຮົາລະບໍ່ເປັນເດ້ ມັນເຕະດິນອອກໄປ. ພີ່ນ້ອງນະ ເພາະວ່າເຂົາເຈົ້າຢູ່ນີ້ກໍແມ່ນກົງກັນຂ້າມ ທາງຫຼັງເຮົາເຂົາກໍໄຖ ແລ້ວກໍທາງນີ້ກໍເຂົາກໍດຳຄືກັນໄດ໋ພີ່ນ້ອງເອີຍເນາະ. ບັນຍາກາດຕອນເຊົ້າປະມານ 8 ໂມງນີ້ແຫຼະພີ່ນ້ອງເອີຍ. ນີ້ ຫຼາຍຄົນມື້ນີ້ເປັນອຶກກະທຶກໜຶ່ງນ້ອງ ລະຄົນເຕັມຢູ່ທາງຫຼັງທາງບ້ານເບົາຈັນຢູ່ນີ້ແຫຼະພີ່ນ້ອງ. ເພິ່ນໄຖນາຢູ່ເລີຍນີ້. ເອົາ ຮັກແພງກັນ ຮັກແພງກັນ. ເຮົາກໍຄົນຕ່າງແຂວງດອກ ຂ້ອຍກໍໄດ້ ຂ້ອຍກໍຄົນຢູ່ແຂວງຜົ້ງສາລີພຸ້ນ ແຕ່ວ່າຮັກມາຢູ່ນີ້ຊື່. ນີ້ເນາະ ນັ້ນ ບັນຍາກາດທີ່ວ່າຕາມທົ່ງຢູ່ທ່ານີ້ນະ. ນີ້ພີ່ນ້ອງເບິ່ງແນ່ ໄປເບິ່ງ. ອັນນີ້ແມ່ນຄົນຮູ້ຈັກໃນເຮືອນເພິ່ນຢູ່ນີ້ໄດ໋ພີ່ນ້ອງ. ນີ້ເຮືອນລາວນະ ເຮືອນເພິ່ນຢູ່ນີ້. ນີ້ເຂົ້າກ້ານະ. ໂອ້ຍ ຫົວໜ້າອ້າຍໝອນເອີຍ ບໍ່ເຮັດກໍໄດ້ເລີຍຕິ. ຫົວໜ້ານີ້ ລູກນ້ອງກໍບັກຫຼາຍໆນີ້ ຫັ້ນເຂົ້າກ້າໄດ້ເປັນມັດເປັນມັດ ວ້າ ພີ່ນ້ອງເອີຍ ໂອ້ຍ ເຫັນບໍ່? ຫົວໜ້ານະໄປເຮັດກໍໄດ້ແລ້ວ. ນີ້ ອ້າຍເພິ່ນຢູ່ນີ້ ເຮືອນເພິ່ນນີ້ຢູ່ນີ້ ນີ້ໆ ເຮືອນໃກ້ໆນີ້ນະ ນີ້ຕົວໃຫຍ່ໆເລີຍພີ່ນ້ອງ ອ້າຍໝອນນີ້. ເພິ່ນກໍມື້ກ່ອນກໍຍັງມາຊ່ວຍເຮົາໄດ້ນີ້ ເພິ່ນກໍມາເຮັດປະຕູຮູ ອັນນ່າ ບານປ່ອງຢ້ຽມປະຕູໃຫຍ່ ເພິ່ນກໍເຂົ້າໃຫ້ເດ້ ອ້າຍເພິ່ນນີ້ແຫຼະ. ກຳລັງດຳນາ. ບັນຍາກາດໄຖນາດຳນາ ໂອ້ຍ ພີ່ນ້ອງເອີຍ ປິ່ນໄປທາງໃດກໍເປັນແຕ່ຄົນໝົດ ບາດນີ້ນີ້. ເບິ່ງແມ່ ກ່ອນເພິ່ນຈະປູກ ເພິ່ນຈະລົງລຳດຳນາພີ່ນ້ອງ ເພິ່ນຕັດປາຍກ່ອນເດ້ນີ້ ຕັດປາຍ ຕັດປາຍເປັນກຸດໆໄວ້ພີ່ນ້ອງເອີຍ ແລ້ວກໍເພື່ອກັນດຳນີ້. ອຸ້ຍ ອັນນີ້ແມ່ນ ໂອ້ຍ ພີ່ນ້ອງເອີຍ ກໍບໍ່ຢາກວ່າແລ້ວເນາະ ນີ້. ອັນນີ້ຄົນເຮົາກໍຮູ້ຈັກກັນຢູ່ສອງຄົນນີ້ ເພິ່ນມາເຮັດຊ່ວຍດຳນາພີ່ນ້ອງນະພີ່ນ້ອງ. ໄປເບິ່ງຕົວຈິງຫຼາຍເອີຍ ນາຍັງບໍ່ແລ້ວເດ້ ຍັງມີທົ່ງໜຶ່ງຢູ່ລຸ່ມພຸ້ນນະ ວ່າຊິແລ້ວຕົວນີ້ແລ້ວຈຶ່ງຊິຕໍ່ພຸ້ນນະ. ເພິ່ນກໍຢູ່ນີ້ລະ ຄັນແລ້ວນາແລ້ວຊິໄດ້ໄປຫາ. ຫາກະມາວ່າ ເອື້ອຍເຮົາກໍຫາກະມາວ່າ ມາຫຼາຍມື້ແລ້ວຕິ ເຫັນຢູ່ ຮະ ມື້ວານລົກ ແລ້ວມື້ນີ້ເລີ່ມດຳແມ່ນບໍ່? ມາຊ່ວຍເຂົາເຈົ້ານ້ອງ ພີ່ນ້ອງກັນຕິ. ແລ້ວສາວຄູເພິ່ນເຮັດວຽກບໍ່ແມ່ນທຳມະດາເດ້ ໃສ່ເກີບ ສາວຄູ ອູ້ ສູ້ໆໆໆ ສາວຄູ ນະ ສາວຄູໜອມກໍມາ ຢູ່ໃສ? ເດ້ ໂອ້ ນີ້ ແມ່ນເນາະ. ບ່າວຄູນີ້ຢ່າຊິຈັບແຕ່ກ້ອງແມ່ ມາແມ່. ບ່າວຄູລະບັດນີ້ລົງນານະ ກໍລົງເປັນຢູ່ ແຕ່ວ່າມັນດຳບໍ່ເປັນນັ້ນຕິ ນີ້ນະ ບໍ່ເຄີຍເຮັດຈັກເທື່ອເດ້ເນາະ. ບ້າ ພີ່ນ້ອງ ເຂົ້າກ້າບັກນະ. ແມ່ນໆໆໆ ວ້າຍ ພີ່ນ້ອງເອີຍ ລົກກ້າຊ່ວຍນີ້ນະ. ນີ້ ແມ່ນ ໄປ ເຮົາກະໄປທັກທາຍສະບາຍດີບ່ອນນັ້ນນະ ພວກເຂົາລົກກ້າແລ້ວກະ ທັງມ່ວນທັງເມື່ອຍໄດ໋ ເພິ່ນ ຄັນວ່າເຮັດກໍໄດ້ ນີ້. ພີ່ນ້ອງນີ້ ອັນນັ້ນແມ່ນ ເຈົ້ານີ້ນະ ກຳລັງລົກເຂົ້າກ້າໄດ໋ເພິ່ນ. ອຸ້ຍ ນັ້ນ ລົກກ້າເນາະ. ປ້າ ບັນຍາກາດມື້ນີ້ເນາະ ຢູ່ທົ່ງຢູ່ທ່າ ຢູ່ກາງໄຮ່ກາງນາເນາະ ເນາະ. ນີ້ ເບິ່ງເຂົ້າບັກງາມໆ ພີ່ນ້ອງເອີຍ. ປ້າ ເຂົ້າກ້ານະ ເຫັນບໍ່? ນີ້ ຜູ້ໃດເປັນແຊເປັນສາວກໍຍິ້ມໃສ່ກ້ອງແດ່ເດີ ເພື່ອໃຫ້ພີ່ນ້ອງໄດ້ເບິ່ງ. ພີ່ນ້ອງເອີຍ ບັນຍາກາດນີ້ ແມ່ນ ວິຖີຊີວິດຂອງຊາວໄຮ່ຊາວນາ ກຳລັງລົງນາດຳກ້າພີ່ນ້ອງ. ກໍຈະປະມານນີ້ແຫຼະພີ່ນ້ອງເອີຍ. ມື້ນີ້ກໍແລ້ວບໍ່? ລົກກ້າມື້ນີ້ແລ້ວຢູ່ ໝົດຢູ່ຫວານີ້ນະ? ໝົດຫວາເອື້ອຍ? ບໍ່ ລົກກ້າຕົວນີ້ໝົດຢູ່ຫວາມື້ນີ້ນີ້? ບໍ່ຮູ້ເນາະ. ເປັນພີ່ນ້ອງມາຊ່ວຍກັນຕິເນາະ ແມ່ນບໍ່? ໂອ້ ກໍດີແລ້ວຫວາ ມາຊ່ວຍກັນ ກໍຊ່ວຍຕອນນີ້ ກໍມື້ໜ້າຍາມໄດ້ເຂົ້າກໍຈະໄດ້ແບ່ງໃຫ້ຜູ້ລະກະໂລງສອງກະໂລງບໍ່? ເປັນເປົາ. ນີ້ເບິ່ງແມ່ ເຂົ້າກ້າກໍງາມໆເດ້. ສະບາຍດີອ້າຍ. ສະບາຍດີ. ຂອງອ້າຍໝົດຫວານີ້ນະ? ບໍ່ ຂອງນ້ອງຊາຍ ຂອງນ້ອງຊາຍ. ເອີ ນ້ອງຊາຍເຈົ້າຫວາ? ແມ່ນແລ້ວ ແມ່ນແລ້ວ. ເອີ. ເຮົາຮູ້ຢູ່ພີ່ນ້ອງ ອັນນີ້ເຮົາຮູ້ຢູ່ ມັກໄປຮັບອັນນັກຮຽນຢູ່ດົງບາງຫັ້ນເດ້ລາວ. ນີ້ ເຂົ້າກ້ານີ້ພີ່ນ້ອງເອີຍ ຄວາມດີສູງຂະໜາດເລີຍ ນີ້ ເຕັມເລີຍ. ໂອ້ ເປັນທາງໃດ ເປັນທາງໃດ? ພີ່ນ້ອງ ອັນນັ້ນເນາະ ຈະແມ່ນສາວບໍ່ຈັກ ບາງເທື່ອເພິ່ນບໍ່ກ້ານະ ປິ່ນໃສ່ໜ້າໃສ່ກ້ອງເວີຍ. ນີ້ ໂອ້ ໂອ້ ທັງມ່ວນເນາະ ທັງມ່ວນແດ່ ທັງເມື່ອຍແດ່ເນາະ ຫຼາຍຄົນເຮັດນຳກັນນີ້ ເຈົ້າເຮັດຂ້ອຍເຮັດນີ້ ໂອ້ ມ່ວນ ມ່ວນ ມ່ວນ. ເອີຍ ນີ້ ທາງພີ່ນ້ອງຝັ່ງໄທເນາະ ເຫັນບໍ່ເນາະ ພີ່ນ້ອງທາງພາກເໜືອ ພາກກາງ ພາກໃຕ້ກະ ພີ່ນ້ອງຝັ່ງໄທກະ ລະດູການດຳນາເນາະພີ່ນ້ອງ ລະດູນີ້ນີ້ ດຳນາໄຖນາເນາະ. ເອີຍ ສາວເພິ່ນໜ້າອາຍພີ່ນ້ອງເອີຍ ໜ້າອາຍ ບໍ່ກ້າປິ່ນໜ້າໃສ່ກ້ອງເລີຍ. ເອົາໆໆ ແຂງແຮງ ແຂງແຮງ ສູ້ໆເດີ ໃຫ້ມັນໄດ້ເຂົ້າຫຼາຍໆເດີ ປີຕໍ່ມານະ ໃຫ້ມັນໄດ້ເຂົ້າຫຼາຍເປັນອັນນ່າ ເປັນໝື່ນໆພຸ້ນຂຶ້ນລະ. ພໍ່ແມ່ພີ່ນ້ອງ ເຂົາໄຖນານະພີ່ນ້ອງ ມາ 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 ນີ້ ເອີຍ ເປັນແຕ່ສຽງຈັກສຽງຄົນພີ່ນ້ອງເອີຍ. ບັນຍາກາດມື້ນີ້ໂຄດດີເລີຍ ຝົນກໍບໍ່ຕົກ ພໍດີ ເໝາະສົມການແກ່ນະ ໃຫ້ພໍ່ແມ່ພີ່ນ້ອງດຳນາ ດຳໄຮ່ດຳນານະພີ່ນ້ອງເອີຍ. ນີ້ ເອົາພີ່ນ້ອງ ສະແດງຄວາມຂອບໃຈທີ່ເຂົ້າມາຮັບຊົມບັນຍາກາດຢູ່ທົ່ງຢູ່ທ່າ ກໍໜ້າຊິປະມານນີ້ລະ. ບ່າວຈັນຊິກັບເຮືອນກ່ອນ ນີ້ ເຮືອນນີ້ກໍຢູ່ໃກ້ໆນີ້ແຫຼະພີ່ນ້ອງເນາະ. ແຕ່ວ່າຫຼາຍຄົນກໍເຫັນຄົນຮັກຄົນແພງກໍຫຼາຍ. ວ່າເປັນໝູ່ເປັນຄູ່ກໍຫຼາຍຄົນ ເຂົາກໍວ່າດຳນາຊ່ວຍເດີລະ ແຕ່ບ່າວຈັນບໍ່ເປັນ. ບ່າວຈັນຄາວຽກ ຍັງຈະໄປທາງ ເດີນໜ້າໄປທາງໜ້າກ່ອນພີ່ນ້ອງເອີຍ. ພົບກັນໃນໂອກາດໃໝ່ ຫຼືຄລິບໜ້າຕໍ່ໄປພີ່ນ້ອງ. ສຳລັບຄລິບນີ້ສະແດງຄວາມຂອບໃຈ. ບາຍບາຍ. ເບິ່ງແລ້ວກໍຝາກໄລຝາກແຊກັນເດີພີ່ນ້ອງ. ສະຫວັດດີຄັບພີ່ນ້ອງ.